ສະຫວັດດີຄັບທຸກຄົນ ສະບາຍດີພີ່ນ້ອງທາງເມືອງໄທເໝິດສູ່ຜູ້ສູ່ຄົນ. ປະເທດໄທໃກ້ຈະເຖິງການຫຼິ້ນບຸນສົງການມາເຕັມທີ່ແລ້ວທຸກຄົນ, ກະຄົງຈະໜີບໍ່ພົ້ນກັບການໂປຣໂມດນະທຸກຄົນ. ການໂປຣໂມດຢູ່ທີ່ປະເທດໄທ ພໍໂປຣໂມດທີໄລບອກເລີຍວ່າລະດັບໂລກແນ່ນອນທຸກຄົນ. ເພາະວ່າຄລິບທີ່ຫຼາຍຄົນຈະໄດ້ເຫັນໄປພ້ອມກັບບ່າວພິມໃນມື້ນີ້ ກໍຄົງຈະເປັນເລື່ອງຂອງການໂປຣໂມດເອົາຄົນດັງລະດັບໂລກມາໂປຣໂມດຢູ່ທີ່ປະເທດໄທ, ນັ້ນກໍຄືການກະໂດດຮົ່ມຈາກທີມງານຂອງ Red Bull ນະທຸກຄົນ. Red Bull ກໍຖືວ່າເປັນທີມງານໃຫຍ່ລະດັບໂລກ, ຫຼາຍຄົນກໍຄົງຈະຮູ້ແລ້ວວ່າ Red Bull ຄືອະໄລທຸກຄົນ. ການກະໂດດຮົ່ມໃນວັນນີ້ທຸກຄົນ ອາດຈະເປັນຄັ້ງປະຫວັດສາດຄັ້ງແລກໃນກຸງເທບມະຫານະຄອນນະ ຫຼືວ່າໃນປະເທດໄທກໍວ່າໄດ້ ທີ່ວ່າມີບໍລິສັດຍັກໃຫຍ່ລະດັບໂລກມາຖ່າຍຄລິບ ທຳຄອນເທັນໂປຣໂມດສະຖານທີ່ແຫ່ງໃໝ່ຂອງເມືອງໄທ ກັບຈຸດນີ້ທຸກຄົນ. ດຽວເຮົາໄປເບິ່ງຄລິບກັນ ແລະກໍມື້ນີ້ມີເຊີໄພຣສ໌ທຸກຄົນ. ຊ່ວງຄລິບມື້ນີ້ກໍຈະມີອີກຕື່ມຄລິບໜຶ່ງທີ່ນັກກະໂດດຮົ່ມຈາກປະເທດໄທທີ່ເຂົາສ້າງຊື່ສຽງ ທຳລາຍສະຖິຕິ Guinness World Record ຖືວ່າບັນທຶກສະຖິຕິໂລກໄປເປັນທີ່ຮຽບຮ້ອຍກັນແລ້ວທຸກຄົນ ຈຳນວນສາມຈຸດ ເປັນຈຸດທີ່ແບບນັກກະໂດດຮົ່ມລະດັບໂລກເຂົາບໍ່ກ້າທຳ, ແຕ່ວ່າຄົນໄທຄົນນີ້ເຂົາທຳໄດ້ສຳເລັດ. ດຽວມື້ນີ້ບ່າວພິມຈັດຄລິບມາໃຫ້ດູແນ່ນອນທຸກຄົນ. ມາ ເຮົາໄປຮັບຊົມຄລິບແລກກັນກ່ອນທຸກຄົນ ວ່າການມາທຳຄລິບຂອງທີມງານ Red Bull ລະດັບໂລກນີ້ເຂົ້າມາທຳຄລິບຢູ່ທີ່ເມືອງໄທຈະເປັນຍັງໄງທຸກຄົນ. ໄປ ນີ້ ຄລິບແລກທີ່ໃຫ້ທຸກຄົນໄດ້ເຫັນນີ້ກໍຄືຈະເປັນເຄື່ອງບິນທີ່ພວກເຂົາຈະທຳການຂຶ້ນໄປກະໂດດຮົ່ມນະທຸກຄົນ ຈາກທີມງານຂອງ Red Bull ແລ້ວກໍຈະເປັນທີມງານຈາກຝັ່ງໄທ ຜູ້ຊ່ຽວຊານ ຫຼືວ່າຜູ້ຊຳນານການກ່ຽວກັບການບິນຂອງເມືອງໄທນັ້ນເອງ ທີ່ເປັນຄົນຂັບເຄື່ອງບິນຂຶ້ນໃຫ້ກັບນັກກະໂດດຮົ່ມລະດັບໂລກຂອງ Red Bull ນະທຸກຄົນ. ກໍມີການວາງແຜນຈາກທີມງານຕ່າງປະເທດຂອງ Red Bull ແລ້ວກໍທີມງານຈາກປະເທດໄທ. ການກະໂດດທຸກຄົນ ນີ້ເລີຍ ຈຸດທີ່ເປັນໄຮໄລນະທຸກຄົນ. ຕຶກນີ້ຢູ່ໃນກຸງເທບມະຫານະຄອນ ຫຼາຍຄົນກໍຄົງຈະຮູ້ກັນແລ້ວທຸກຄົນນະ. ມີປ້າຍບອກວ່າ Amazing Thailand ຕິດຢູ່ບົນຍອດຕຶກທຸກຄົນ. ມາ ນັກກະໂດດຮົ່ມກໍເລີ່ມກ້າວຂຶ້ນເຄື່ອງບິນກັນແລ້ວທຸກຄົນ. ຄົນຂັບກໍເປັນຄົນໄທນະ, ກັບຕັນເປັນຄົນໄທ. ຖືວ່າຄ້າຍໆເໝືອນກັບເຂົາມາເຊົ່າເຄື່ອງບິນຂອງເມືອງໄທນັ້ນເອງ. ໃນຄລິບນີ້ກໍຈະເປັນການກະໂດດລົງຈາກເໜືອກຸງເທບ ດ້ານບົນຂອງກຸງເທບ ລົງມາທີ່ດ້ານລ່າງທຸກຄົນ. ດຽວຈະໄປຕົກທີ່ຈຸດໄຫນ ດຽວເຮົາໄປດູກັນທຸກຄົນ. ມາ ເລີ່ມຂຶ້ນເຄື່ອງບິນກັນແລ້ວທຸກຄົນ. ການບິນນີ້ກໍຈະບິນຈຳນວນສອງຄົນ ເອີຍ ການກະໂດດຮົ່ມ ກະໂດດຮົ່ມສອງຄົນນະ. ດຽວເຮົາເບິ່ງວ່າຄົນໜຶ່ງຈະທຳອະໄລ. ແຕ່ວ່າຊຸດທີ່ໃສ່ນີ້ ບ່າວພິມຍັງບໍ່ຮູ້ວ່າມັນຄືຊຸດອະໄລທຸກຄົນ. ເປັນຊຸດເໝືອນກັບຊຸດຄ້າງຄາວຫັ້ນນະ ບິນເຫາະ ນີ້ ຫຼືວ່າເຂົາຮຽກວ່າຊຸດຂອງກະລອກປີກຫັ້ນນະທຸກຄົນ, ກະລອກທີ່ວ່າມີປີກ. ນີ້ເຫັນບໍ່ ລົງມາແລ້ວທຸກຄົນ. ຄົນໜຶ່ງກໍຈະມີຄວັນພຸ່ງອອກມາດ້ານທ້າຍນະ. ໄປກັນເລີຍທຸກຄົນ. ຈິວ ເຂົາກໍບອກວ່າ ສະຫວັດດີນະຄັບ Hello Bangkok. ໄປແລ້ວທຸກຄົນ. ບອກເລີຍວ່າ ຄົນທີ່ວ່າຢູ່ບໍລິເວນນັ້ນ ບາງຄົນກໍເຫັນອອກມາຈາກຊ່ອງຕຶກແບບບັງເອີນ, ບາງຄົນກໍໄດ້ເຫັນຢູ່ລະບຽງຂອງຕຶກທີ່ວ່າມີການກະໂດດ. ນີ້ ໂຫດຫຼາຍທຸກຄົນ. ນີ້ຄືລາຍຊື່ເຂົາບອກວ່າຄືການໂປຣໂມດປະເທດໄທ ຫຼືວ່າໂດຍສະເພາະແມ່ນກຸງເທບ ໃນຮູບແບບໃໝ່ຂອງ Red Bull ໄປໃນຕົວທຸກຄົນ ເຫັນບໍ່ Hello Thailand ນະທຸກຄົນ. ໄປແລ້ວ ຕຶກໂດມສີທອງ ສວຍງາມມາກທຸກຄົນ. ອັນນີ້ຄືກຸງເທບມະຫານະຄອນ ທີ່ວ່າມີນັກກະໂດດຮົ່ມລະດັບໂລກຂອງ Red Bull ມາກະໂດດຮົ່ມ ແລ້ວກໍເປັນການໂປຣໂມດຈຸດນີ້ຂອງກຸງເທບມະຫານະຄອນໄປໃນຕົວ. ເປົ້າໝາຍຫຼັກໆກໍຄືຢູ່ທີ່ກາງແມ່ນ້ຳເຈົ້າພະຍາທຸກຄົນ ວ່າເຂົາຈະໂດດລົງໄປແມ່ນ້ຳເຈົ້າພະຍາທຳໄມ. ນີ້ຄົນນີ້ກໍໃສ່ຮົ່ມຂອງ Red Bull ນະ ຄົນກະໂດດ. ອີກຕື່ມຄົນໜຶ່ງກໍໃສ່ຊຸດເໝືອນກັບກະລອກປີກ ກໍໃຊ້ຄຳນີ້ກໍແລ້ວກັນ. ນີ້ຄືເຮືອສຳລານລຳນີ້ທຸກຄົນ, ເຮືອໃຫຍ່ຂະໜາດນີ້ເລີຍທີ່ວ່າເຂົາບິນລົງມານະ, ກະໂດດລົງມາແລ້ວກໍຖືກເປົ້າເປະຂອງ Red Bull ລົງໄປທຸກຄົນ. ອັນນີ້ບ່າວພິມຕ້ອງບອກກ່ອນວ່າ ປີທີ່ຜ່ານມາເມືອງໄທກໍມີ Red Bull ມາທຳຄລິບນີ້ນະທຸກຄົນ, ມາຖ່າຍການໂຄສະນາ ເວົ້າງ່າຍຊະ ຂອງ Red Bull ກໍຄືຈະເປັນການໃຊ້ລົດຍົນນະ ປີທີ່ຜ່ານມາທຸກຄົນ. ແຕ່ວ່າປີນີ້ໃຊ້ການກະໂດດຮົ່ມ, ຖືວ່າແຕ່ລະປີກໍຈະມີແບບຄອນເຊັບແຕກຕ່າງກັນ. ປີໜ້າກໍອາດຈະເປັນອີກແນວໜຶ່ງທຸກຄົນ. ນີ້ ການກະໂດດລົ້ມທຸກຄົນ ກ້ອງນີ້ເຂົາຖ່າຍຈາກຊາວບ້ານທີ່ວ່າຢູ່ບໍລິເວນໃກ້ຄຽງ ທີ່ວ່າຢູ່ເທິງຕຶກຫັ້ນແຫຼະທຸກຄົນ. ໂອ້ ຖືວ່າມັນມີຄວາມຫວາດສຽວນະທຸກຄົນ ເພາະວ່າຄື້ນລົມຄ່ອນຂ້າງຈະແຮງຢູ່. ເມື່ອກີ້ກໍມີການໂອນເອນ ໂອນເອນ ຊູມໃຫ້ດູແບບໃກ້ໆ ກ້ອງອາດຈະສັ່ນນິດໜ້ອຍທຸກຄົນ. ແລະທີ່ເປັນໄຮໄລທຸກຄົນ ຄລິບນີ້ເລີຍກໍຄືຄົນໄທທີ່ວ່າໂດ່ງດັງຢູ່ຕ່າງປະເທດນະທຸກຄົນ ກໍຄືຄຸນຕຸ້ມ ຫຼືວ່າຊຸບເປີຕຸ້ມ ຫຼາຍຄົນຮູ້ຈັກຫຼືບໍ່ທຸກຄົນ ກໍຄືນັກໂດດລົ້ມປະເທດໄທ ຂອງໄທນັ້ນເອງ ທີ່ເຂົ້າໄປໂກອິນເຕີ ແລ້ວກໍໂດ່ງດັງລະດັບໂລກ ກໍຄືເປັນການກະໂດດລົ້ມ ຄລິບນີ້ທຸກຄົນ ລ່າສຸດເລີຍ ການກະໂດດລົ້ມລົງພູເຂົາໄຟທີ່ສູງທີ່ສຸດໃນໂລກ ທີ່ບໍ່ມີນັກກະໂດດລົ້ມຄົນໃດສາມາດທຳໄດ້ ແລ້ວກໍບໍ່ມີນັກກະໂດດລົ້ມລະດັບໂລກຄົນໃດກ້າທຳເໝືອນກັບພີ່ຕຸ້ມຄົນນີ້ນະທຸກຄົນ. ກ່ອນຈະອອກທຳງານ ເຂົາກໍຂໍໄຫວ້ພະໄຫວ້ເຈົ້າກັນກ່ອນທຸກຄົນ. ໄຫວ້ພະກໍຄືເປັນພະຈາກເມືອງໄທທີ່ເຂົາເອົາມາຕິດຕົວໄປນຳນະທຸກຄົນ ຊ່ວຍຍຶດໜຽວຈິດໃຈ. ໃສ່ແລ້ວ ໄຫວ້ແລ້ວກໍເອົາໃສ່ໃນຖົງເສື້ອຂ້າງໃນທຸກຄົນ. ມາເລີ່ມເດີນທາງກັນທຸກຄົນ. ເຄື່ອງບິນທີ່ພີ່ຕຸ້ມເຂົາຈະໃສ່ຂຶ້ນ ແລະໂດດຂຶ້ນ ກໍຄືເຄື່ອງບິນນີ້ເລີຍທຸກຄົນ ທີ່ຈະຂຶ້ນໄປກະໂດດ. ນີ້ຄືນັກກະໂດດລົ້ມທີ່ເກັ່ງທີ່ສຸດຂອງປະເທດໄທ ແລະກໍອາດຈະເປັນອັນດັບຕົ້ນໆຂອງໂລກເລີຍແຫຼະໃນຕອນນີ້. ໄປກັນແລ້ວທຸກຄົນ ຈຸດໝາຍປາຍທາງກໍຄືຍອດສູງຂອງພູເຂົາໄຟທີ່ວ່າສູງທີ່ສຸດ ແລະກໍໃຫຍ່ທີ່ສຸດໃນໂລກ. ຊຸບເປີຕຸ້ມ ພີ່ຕຸ້ມກະໂດດລົງໄປພີ່ນ້ອງ. ນີ້ ມື້ນີ້ກໍມີສອງໄຮໄລໃຫ້ດູນະທຸກຄົນ. ຖືວ່າເຂົາທຳລາຍສະຖິຕິແຕ່ລະທີ່ນີ້ແບບຫຼາຍຄົນບໍ່ກ້າທຳທັງນັ້ນທຸກຄົນ ແລ້ວກໍຫຼາຍຄົນແບບບໍ່ຄິດຈະທຳຫັ້ນນະ. ແຕ່ວ່າພີ່ຕຸ້ມເຂົາທຳໄດ້ທຸກຄົນ. ລົງໄປແລ້ວກໍຈະມີທີມງານກະໂດດຄູ່ໄປນຳນະທຸກຄົນ. ຈຸດໝາຍປາຍທາງກໍຄືລົງທີ່ພູເຂົາໄຟທີ່ສູງທີ່ສຸດຂອງໂລກນັ້ນເອງ ໂດຍນັກກະໂດດລົ້ມຈາກປະເທດໄທກໍຄືຊຸບເປີຕຸ້ມ ຫຼືວ່າພີ່ຕຸ້ມທີ່ທຸກຄົນຮູ້ຈັກນະທຸກຄົນ. ເຂົາເກັ່ງມາກຄົນນີ້ ທຳລາຍສະຖິຕິມາແລ້ວສາມຄັ້ງ ສອງຄັ້ງ ສາມຄັ້ງນີ້ແຫຼະ. ລົງເຖິງທີ່ຢ່າງປອດໄພທຸກຄົນ. ທຸງຊາດໄທກໍຕິດຢູ່ທີ່ເສື້ອ ແຂນເສື້ອນະ. ກໍມີເຄື່ອງເຊບຕີ້ຕົວເອງ ໜ້າກາກກັນຄວັນພິດຕ່າງໆທຸກຄົນ. ນັ່ງຖ່າຍຮູບແປັບໜຶ່ງ. ແລະຄລິບນີ້ທຸກຄົນ ຜ່ານມານະ ເມື່ອເດືອນໜຶ່ງ ເດືອນມັງກອນທີ່ຜ່ານມາ ເດືອນນີ້ເລີຍທຸກຄົນ. ເຂົາກໍທຳລາຍສະຖິຕິ. ນີ້ຄືໂລ່ຈາກ Guinness World Record ວ່າຢືນຢັນວ່າເຂົາຄືຄົນແລກທີ່ໂດດລົງພູເຂົາໄຟທີ່ສູງທີ່ສຸດໃນໂລກໄດ້ສຳເລັດທຸກຄົນ. ມາ ຄລິບຕໍ່ມາທຸກຄົນ. ນີ້ ທຸງຊາດໄທໂບກສະບັດເໜືອກ້ອນ ເອີຍ ບໍ່ແມ່ນ ເໜືອຫິມະ. ນີ້ຄືຢູ່ທີ່ແອນຕາກຕິກທຸກຄົນ ກໍຄືພີ່ຕຸ້ມເຂົາກະໂດດ ແລ້ວກໍເອົາທຸງຊາດໄທຂະໜາດຍັກໃຫຍ່ທີ່ສຸດໃນໂລກ ໂບກສະບັດຢູ່ເໜືອຫິມະ ຢູ່ທີ່ແອນຕາກຕິກນະທຸກຄົນ. ລົງສູ່ຫິມະໜາວໆ. ເຂົາບອກວ່ານີ້ຄືການ ຄືອະໄລນະ ເຂົາຮຽກວ່າ ເພື່ອເປັນການລຳນຶກເຖິງທະຫານໄທທີ່ວ່າເຂົາໄດ້ສະຫຼະຊີບເພື່ອຊາດທີ່ຜ່ານມານະທຸກຄົນ ເປັນການເຄົາລົບ ກໍຄືທຳລາຍສະຖິຕິໄປດ້ວຍ. ນີ້ເປັນຄົນໄທຄົນແລກທີ່ວ່າໂດດລົງຫິມະຢູ່ທີ່ແອນຕາກຕິກນະທຸກຄົນ ໄດ້ສຳເລັດ ແລ້ວກະບໍ່ມີໃຜກ້າທຳ. ແຕ່ວ່າຄຸນຕຸ້ມ ຫຼືວ່າຊຸບເປີຕຸ້ມ ພີ່ຕຸ້ມນີ້ເຂົາເກັ່ງຊະເຫຼືອເກີນທຸກຄົນ ທຳທຸກຢ່າງໄດ້ໝົດນະ. ທັງໆທີ່ວ່າພູມິປະເທດອາດຈະແຕກຕ່າງຈາກປະເທດໄທ ແຕ່ວ່າພີ່ເຂົາກໍທຳໄດ້. ພີ່ເຂົາກໍອາດຈະແມ່ນອາໄສຢູ່ທີ່ຕ່າງປະເທດມານານແລ້ວແຫຼະນະທຸກຄົນ. ກໍຄືວ່າຄຸ້ນຊິນກັບສະພາບອາກາດຫຼາຍໆທີ່ ແລ້ວກໍມີການຝຶກຊ້ອມແບບເກັ່ງ ເກັ່ງສຸດໆເລີຍ ແລ້ວກໍກ້າທຳ ທຳແລ້ວກໍສຳເລັດຈິງໆທຸກຄົນ. ອັນນີ້ກໍເປັນເລື່ອງລາວດີທຸກຄົນທີ່ວ່າເກີດຂຶ້ນຢູ່ທີ່ເມືອງໄທທັງສອງສາມເລື່ອງເລີຍ. ອັນໜຶ່ງກໍຈະເປັນເລື່ອງຂອງການມາໂປຣໂມດແຫຼ່ງທ່ອງທ່ຽວອີກເຕັມທີ່ໃໝ່ໃຫ້ກັບປະເທດໄທ ນັ້ນກໍຄືທີມງານ Red Bull ມາກະໂດດລົ້ມ ແລ້ວກໍຄຸນຕຸ້ມ ພີ່ຕຸ້ມ ຄົນໄທທີ່ວ່າເປັນນັກກະໂດດລົ້ມທີ່ວ່າເກັ່ງທີ່ສຸດໃນຕອນນີ້ທຸກຄົນ. ຂອບຄຸນຫຼາຍໆຄົນ. ໃກ້ປີໃໝ່ຟ້າໃໝ່ລະ ຫຼືວ່າສົງການ ກໍໃຫ້ລະມັດລະວັງຕົວກັນແດ່ໃນການໃຊ້ຊີວິດທຸກຄົນ. ແລ້ວກໍສະພາບອາກາດຢູ່ທີ່ເມືອງໄທ ພວກພິມກໍຕິດຕາມຂ່າວທຸກວັນຢູ່ວ່າ ຕອນນີ້ກໍຖືວ່າ ຝຸ່ນ PM ຫຼືວ່າຄວັນໄຟນີ້ເຍອະມາກ ບໍ່ຕ່າງຈາກບ້ານບ່າວພິມເລີຍ. ບ້ານບ່າວພິມກໍຫາຍໃຈຍາກແລ້ວພີ່ນ້ອງ ຖືວ່າມັນເປັນຄວັນເຍອະມາກນະທຸກຄົນ. ຂະໜາດຂັບລົດມໍເຕີໄຊ ຂັບລົດຍົນຢູ່ພື້ນຖະໜົນຍັງຮູ້ສຶກແສບຕາແສບຈະມູກ ໄປໃສມາໃສກໍຕ້ອງໄດ້ໃສ່ແມສ ໃສ່ແວ່ນຕາ ໃຫ້ລະມັດລະວັງກັນເດີທຸກຄົນ. ຖ້າວ່າບໍ່ຈຳເປັນກໍບໍ່ຕ້ອງອອກໄປນະທຸກຄົນ. ຂອບຄຸນຫຼາຍໆຄົນ ຮັກສາສຸຂະພາບໃຫ້ດີທີ່ສຸດນະ ຮັກສາສຸຂະພາບກັນເດີພີ່ນ້ອງ. ຂອບຄຸນຫຼາຍໆ ບາຍບາຍ.